ປີກາຍນີ້ເນາະ ໄດ້ຮູ້ຈັກຜູ້ຊາຍຄົນໜຶ່ງ ລາວຢູ່ຕ່າງປະເທດ ຮູ້ຈັກກັນຜ່ານເຟສບຸກນີ້ແຫຼະ ລາວແອັດມາ ແລ້ວໄດ້ລົມກັນ ລົມກັນສັກພັກໜຶ່ງກໍຮູ້ວ່າລາວຊິມາທ່ຽວລາວ ລົມກັນຕາມປົກກະຕິມາເລື້ອຍໆ ຈົນຮອດຊ່ວງໜຶ່ງ ໄດ້ເຊົາລົມກັນໄປ. ຕອນນັ້ນນ້ອງເອງກໍບໍ່ໄດ້ຄິດຫຍັງແລ້ວຫັ້ນນະ. ຜ່ານມາຫຼາຍອາທິດເຕີບ ລາວກະມາລາວ ລາວກະໄດ້ແຊັດຫານ້ອງເນາະ ຊວນໄປກິນເຂົ້າແລ້ວ ນ້ອງກໍໄປເນາະ. ຫຼັງຈາກນັ້ນກະໄດ້ລົມກັນຄືນ ຕັ້ງແຕ່ມື້ນັ້ນກະຢູ່ນຳກັນມາຕະຫຼອດຈົນເດືອນປາຍ. ຕອນຢູ່ນຳກັນກະດີ ລາວກະພາໄປທ່ຽວນີ້ທ່ຽວນັ້ນ ໄປຫຼວງພະບາງ ໄປວັງວຽງ ໄປຫາໝູ່ຄູ່ຫຍັງຂອງລາວ. ຄອບຄົວກໍຮັບຮູ້ ຮັບຮູ້ເບິດທັງສອງຝ່າຍ. ຕອນທີ່ຢູ່ນຳກັນມັນດີເບິດທຸກຢ່າງເລີຍ ດີຈົນເຮົາບໍ່ຄິດຫັ້ນນະວ່າມື້ໜຶ່ງເຮົາຈະໄດ້ເລີກກັນ. ຫຼັງຈາກນັ້ນເຫຼືອອີກອາທິດດຽວທີ່ລາວຈະໄດ້ຢູ່ລາວລະ ລາວຕ້ອງກັບໄປຕ່າງປະເທດແລ້ວ. ນ້ອງກະໄດ້ສະແດງອາການແບບເສົ້າໜ້ອຍໜຶ່ງທີ່ລາວຈະກັບໄປຊີ້ນະ. ລາວກໍໜ້າຈະເຫັນວ່າເຮົາເສົ້າ ລາວກໍວ່າ ບໍ່ເປັນຫຍັງດອກ ບໍ່ຕ້ອງເສົ້າ ບໍ່ຕ້ອງເສຍໃຈດອກ. ລາວຫັ້ນນະຊິກັບໄປຫາເງິນ ລະປີໜ້າລາວມາໃໝ່ຫັ້ນນະ ລາວຊິມາຂໍໝັ້ນໄວ້. ໂຕນ້ອງເອງກະບໍ່ໄດ້ເວົ້າຫຍັງຫັ້ນນະ ເພາະວ່າ 1 ເດືອນທີ່ຜ່ານມາທີ່ເຮົາຢູ່ນຳກັນຫັ້ນນະ ເຮົາບໍ່ໄດ້ຕົກລົງກັນເລີຍວ່າເຮົາເປັນແຟນກັນເນາະ ຫຼືວ່າອີ່ຫຍັງແນວນີ້ຫັ້ນນະ. ຄືຢູ່ນຳກັນຄືແບບເຮັດທຸກຢ່າງຄືແຟນກັນເລີຍ. ນ້ອງກະຮັບຮູ້ວ່າແລ້ວວ່າ ໂອເຄ ດຽວລາວກັບໄປ ລາວຊິໄປຫາເງິນ ລະປີໜ້າລາວຊິມາຂໍ. ແມ່ຂອງນ້ອງເອງກະໄດ້ຮັບຮູ້ ເພາະວ່າລາວກະເຄີຍມາເວົ້າກັບແມ່ນ້ອງ ລາວກະເຄີຍເວົ້າກັບພໍ່ລາວ. ຫຼັງຈາກນັ້ນນ້ອງກະຖ້າລາວ ຫຼັງຈາກທີ່ລາວກັບໄປກະໄປສົ່ງລາວຢູ່ສະໜາມບິນບໍ. ຫຼັງຈາກທີ່ລາວກັບໄປເນາະ ເວລາມັນຈະແບບໂມງຄືກັນ ແຕ່ວ່າປ່ຽນເປັນຕອນເຊົ້າຕອນເດິກຊີ້ເນາະ. ລາວຈະໄປເຮັດວຽກຕອນເຊົ້າ ແລ້ວກະເລີກປະມານ 4 ໂມງຂອງເຂົາເຈົ້າ ກະປະມານ 4 ໂມງເຊົ້າຂອງເຮົາຫັ້ນນະ. ນ້ອງຈະຕ້ອງເປັນຄົນຕັ້ງໂມງປຸກເພື່ອຕື່ນມາລົມກັບລາວ 4 ໂມງເຊົ້າທຸກມື້ ທຸກມື້ ທຸກມື້ ເປັນເວລາ 1 ເດືອນ. ຫຼັງຈາກນັ້ນນ້ອງໃກ້ຊິຮຽນຈົບ ເລີ່ມມີບັນຫາກັນເຂົ້າມາແບບເລື່ອງເລັກໆນ້ອຍໆ. ນ້ອງໄປນີ້ໄປນັ້ນບໍ ນ້ອງລືມສົມຮູບໃຫ້ຊີ້ນະ. ຫຼັງຈາກນັ້ນ ແມ່ນ ໂດຍຜິດກັນ ແບບລາວກະສະແດງອາການແບບບໍ່ພໍໃຈ ຄຽດ ແລະລາວເປັນຄົນທີ່ບໍ່ຢາກເວົ້ານະຕອນນັ້ນຫັ້ນນະ. ເຮົາຕ້ອງປະມານວ່າ ແບບໃຫ້ລາວເຊົາໃຈຮ້າຍກ່ອນຊະ ແລ້ວຈຶ່ງມາລົມກັນ. ແຕ່ວ່ານ້ອງບໍ່ແມ່ນ ນ້ອງເປັນຄົນທີ່ ຖ້າຄຽດ ເຮົາຕ້ອງລົມກັນຕອນນັ້ນເລີຍຫັ້ນນະ ເພາະວ່າເຮົາຢູ່ໄກກັນແດ່ ຖ້າບໍ່ລົມກັນ ມັນບໍ່ເຂົ້າໃຈກັນ ແລ້ວມັນຊິເປັນອີກເລື່ອງໜຶ່ງ. ເຫດການແບບຊີ້ມັນຊິເກີດຂຶ້ນຊ້ຳໆ ຫຼາຍໆເທື່ອເລີຍ. ຢ່າງໜຶ່ງກໍເປັນນຳໂຕນ້ອງແດ່ທີ່ບໍ່ຄ່ອຍສົ່ງໃຫ້ລາວ ບໍ່ຄ່ອຍຄິດວ່າມັນສຳຄັນຫັ້ນນະ ເພາະວ່າເຮົາບໍ່ໄດ້ອອກໄປແບບໄປຫຼິ້ນປາຕີ້ແບບອີ່ຫຍັງແບບຊັ້ນຫັ້ນນະ ອອກໄປຊື້ຂອງກິນບໍ ອອກໄປຊື້ເຄື່ອງແບບນີ້ຊື່ໆຊີ້ນະ. ຫຼັງຈາກນັ້ນກະຜິດກັນເລື່ອງເກົ່າໆແບບຊີ້ແຫຼະ ມາເລື້ອຍໆ ຈົນມາຮອດມື້ທີ່ເຮົາຊິເລີກກັນ ແມ່ນນ້ອງຫັ້ນນະ ໄປສະໝັກວຽກ ບອກລາວແລ້ວແຫຼະວ່າ ນ້ອງຊິໄປສະໝັກວຽກ ເວົ້າກັບລາວແລ້ວວ່າ ນ້ອງສົ່ງໃຫ້ເບິ່ງເດີ. ແຕ່ວ່ານ້ອງໄປແລ້ວຫັ້ນນະ ນ້ອງຖືກເອີ້ນສຳພາດເລີຍ ແລ້ວມັນບໍ່ມີເວລາຈັບໂທລະສັບນູ້ນນີ້ນັ້ນເນາະ. ສຳພາດແລ້ວປຶບ ນ້ອງອອກມາຈາກຫັ້ນ ແລ້ວກະຂີ່ລົດກັບບ້ານ ຈົນເຂົ້າຮ່ອມບ້ານນ້ອງ ນ້ອງກໍເລີຍຄິດໄດ້ ອ້າວ ລືມສົ່ງຮູບໃຫ້ລາວເບິ່ງ. ຄວາມຄິດນ້ອງຕອນນັ້ນກໍຄື ນ້ອງຄວນຂີ່ກັບໄປບ່ອນທີ່ນ້ອງສະໝັກວຽກ ເພື່ອຖ່າຍໃຫ້ລາວເບິ່ງໃໝ່ບໍ? ນ້ອງບໍ່ຢາກໃຫ້ລາວຄຽດໃຫ້ນ້ອງ ບໍ່ຢາກມີບັນຫາກັນແດ່. ລະນ້ອງກໍເລືອກທີ່ຈະຕົວະລາວ ກໍຄືນ້ອງໄປເອົາຮູບຈາກບ່ອນອື່ນມາສົ່ງໃຫ້ລາວເບິ່ງ ແລ້ວລາວເຫັນແລ້ວ ລະດົນເຕີບ ລາວເບິ່ງ ຜ່ານປະມານ 2-3 ຊົ່ວໂມງ ແຕ່ວ່າລາວຍັງບໍ່ທັນຕອບ. ນ້ອງກໍເລີຍທັກໄປອີກວ່າ ນ້ອງນອນແລ້ວເດີ ມັນເດິກແລ້ວ ດຽວມື້ອື່ນຕື່ນມາລົມນຳ. ລາວກໍເວົ້າມາວ່າແບບ ນ້ອງມີຫຍັງຊິບອກອ້າຍບໍ່? ນ້ອງຫັ້ນນະຕົວະອ້າຍ ຮູບອັນນີ້ນະ ມັນບໍ່ແມ່ນນ້ອງຖ່າຍ. ແລ້ວນ້ອງກໍເລີຍວ່າ ແບບນ້ອງໄປມາແລ້ວ ແຕ່ວ່ານ້ອງຫັ້ນລືມຖ່າຍ ບໍ່ຢາກໃຫ້ເຮົາຜິດກັນ ນ້ອງກໍເລີຍເລືອກທີ່ຈະຕົວະ. ນ້ອງກໍຜິດ ນ້ອງກໍຂໍໂທດ. ແລ້ວລາວກໍເວົ້າແບບຫຼາຍໆຢ່າງແຮງຢູ່ ເຮົາກໍໂອເຄ ລາວກໍວ່າແບບ ຊັ້ນອ້າຍວ່າເຮົາຄວນເຊົາລົມກັນກ່ອນຊະ ໃຫ້ໂຕນ້ອງຫັ້ນນະ ຮູ້ຈັກອີ່ຫຍັງໃຫ້ຫຼາຍກວ່ານີ້ ໃຫ້ເປັນຜູ້ໃຫຍ່ໃຫ້ມັນຫຼາຍກວ່ານີ້ລະ ເຮົາຈຶ່ງກັບມາລົມກັນກໍໄດ້. ແຕ່ໂຕນ້ອງເປັນຄົນທີ່ບໍ່ຢາກດື້ຄົນວ່າຊັ້ນຊະ ນ້ອງກໍເລີຍໂອເຄ ຕັດຈົບໄປຕັ້ງແຕ່ຕອນນັ້ນລະ. ຫຼັງຈາກມື້ນັ້ນເສຍໃຈແບບຢູ່ຫ້ອງຫັ້ນນະ ບໍ່ອອກໄປໃສ 2-3 ມື້. ແມ່ເຫັນເຮົາເປັນແນວນີ້ຫັ້ນນະ ແລ້ວລາວກໍເລີຍໂທໄປຖາມວ່າ ມັນເປັນແນວໃດ? ໂຕນ້ອງ ນ້ອງຫັ້ນນະ ຄືເປັນແນວນີ້ ແບບຜິດຫຍັງກັນບໍ ອີ່ຫຍັງຊີ້ນະ. ລາວກໍວ່າແບບນ້ອງຫັ້ນນະຕົວະເຮົາ ວ່າແບບໄປເອົາຮູບປອມ ເອົາຮູບແຕ່ໃສກໍບໍ່ຮູ້ມາສົ່ງໃຫ້ ອີ່ຫຍັງຊີ້ນະ. ລາວມາເວົ້າວ່າ ບໍ່ຢາກຜິດນຳ ກໍເລີຍເຮັດແບບນັ້ນໄປ. ແມ່ກໍເວົ້າຫຼາຍຢ່າງ ສຸດທ້າຍແມ່ກໍວ່າ ໂອເຄ ບໍ່ເປັນຫຍັງ ຖ້າບໍ່ຢາກສານຕໍ່ສຳພັນອີ່ຫຍັງແລ້ວກະບໍ່ເປັນຫຍັງ ແມ່ກໍຮັບຮູ້ ແລ້ວກະແລ້ວໄປ. ແລ້ວລາວກໍວ່າ ໂອເຄ ຖ້າແມ່ບໍ່ສະບາຍໃຈວ່າ ໂຕນ້ອງຫັ້ນນະເປັນແນວນີ້ຫັ້ນນະ ດຽວລາວຫັ້ນນະຊິໂທມາລົມກັບນ້ອງອີກເບິ່ງວ່າມັນເປັນແນວໃດ ອີ່ຫຍັງປະມານນີ້. ລາວກໍໂທມາອີ່ຫຼີ ໂທຫານ້ອງ ແລ້ວກໍວ່າ ເປັນແນວໃດ ອ້າຍເປັນຫ່ວງ ເຫັນແມ່ໂທມາບອກວ່າ ຢູ່ໃນຫ້ອງສອງສາມມື້ບໍ່ກິນເຂົ້າ ມີແຕ່ນອນໄຫ້ຫວາ ອີ່ຫຍັງຊີ້ນະ. ຄວາມຄິດຂອງນ້ອງແບບ ເຈົ້າໄປແລ້ວ ເຈົ້າຍັງຊິມາຫ່ວງຫຍັງອີກຕອນນີ້ຫັ້ນນະ. ລາວກໍເວົ້າຫຼາຍໆຢ່າງຫັ້ນແຫຼະ ເວົ້າວ່າ ແບບປະມານວ່າ ຊິໃຫ້ລາວຮັກນ້ອງໄດ້ແນວໃດຫັ້ນນະ ນ້ອງບໍ່ເຄີຍເຮັດຫຍັງເພື່ອລາວເລີຍ. ອ້າຍບໍ່ສາມາດຮັກຄົນທີ່ແບບບໍ່ໄດ້ເຮັດຫຍັງເພື່ອອ້າຍເລີຍ ມີແຕ່ນອນໃຫ້ເອົາກັນໄດ້ດອກ. ແລ້ວນ້ອງກໍເລີຍ ອໍ ນ້ອງກໍອຶກກັບຄຳຄຳນີ້ຫຼາຍ ແລ້ວນ້ອງກໍ ໂອເຄ ຢ່າມັນ ປ່ອຍມັນໄປ. ຫຼັງຈາກນັ້ນນ້ອງກໍເປັນແບບມັນເສົ້າ ມັນດິ່ງນະ ບໍ່ຢາກເຮັດຫຍັງເລີຍ. ເວລານອນກໍບໍ່ຢາກນອນ ເວລາຕື່ນບໍ່ຢາກຕື່ນຫັ້ນນະ ຈົນໄດ້ແບບກິນຢານອນຫຼັບ ຊ່ວຍໃຫ້ຕົວເອງຫຼັບ ບໍ່ຢາກຮັບຮູ້ຫຍັງກ່ຽວກັບລາວ. ຈົນມີຫຼາຍເທື່ອທີ່ຢາກຂ້າໂຕຕາຍໄປ ແບບບໍ່ຢາກຮັບຮູ້ຫຍັງກ່ຽວກັບລາວຫັ້ນນະ. ຈົນເຄີຍກິນຢານອນຫຼັບ ມັນເຫຼືອກົ້ນໆຂວດແຫຼະ ໄປບາດດຽວຊີ້ນະ. ແມ່ເຫັນແມ່ກໍພາໄປໂຮງໝໍ ໄປລ້າງທ້ອງ ແລ້ວກໍຍັງເສຍໃຈ ແບບລາວກໍຖາມວ່າ ເປັນຫຍັງຄືເຮັດແນວນີ້ ແບບເປັນຫຍັງຄືບໍ່ເວົ້າກັບພໍ່ກັບແມ່ ຄືບໍ່ເວົ້າກັບເອື້ອຍ. ລາວກໍເສຍໃຈຫັ້ນແຫຼະ ລາວກໍໄຫ້ໃຫ້ເຮົາເຫັນ. ເຮົາກໍຄິດວ່າ ເປັນຫຍັງຄືເປັນແນວນີ້ຫວາ ແບບຢູ່ນຳກັນມັນກໍບໍ່ໄດ້ດົນປານນັ້ນ ແບບບໍ່ໄດ້ມີຄວາມຜູກພັນອີ່ຫຍັງນຳກັນປານນັ້ນ ລະເປັນຫຍັງຄືເປັນນຳເຂົາໄດ້ປານນັ້ນຫັ້ນນະ. ກໍເລີຍຕັດສິນໃຈແບບພະຍາຍາມດຶງຈິດໃຈຕົວເອງຂຶ້ນມາໃຫ້ມັນເປັນຄືຄົນປົກກະຕິເຂົາເຈົ້າເປັນກັນ. ແມ່ກັບເອື້ອຍກໍຢູ່ຂ້າງໆ ບໍ່ປະໃຫ້ຢູ່ຜູ້ດຽວເລີຍ ເພາະວ່າເຮັດອີກ ເຮັດແບບຄິດສັ້ນ ຄິດບໍ່ດີອີກ. ຈົນຕອນນີ້ກະຜ່ານມາໄດ້ປີໜຶ່ງ ແບບພໍດີຄົບປີທີ່ເລື່ອງນີ້ເກີດ ຈິດໃຈກະດີຂຶ້ນຫຼາຍ. ແຕ່ວ່າກະມີບາງເທື່ອຢູ່ທີ່ແບບຫົວຫັ້ນນະ ມັນຄິດຫາເລື່ອງລາວ ແຕ່ວ່າຄິດແປັບດຽວແລ້ວກະ ຢ່າມັນຊະ ມັນຄືຊິເປັນໄປບໍ່ໄດ້ ແລ້ວກະຕັດໃຈ. ທຸກມື້ນີ້ກະຕັດໃຈໄດ້ຫຼາຍເຕີບ ແມ່ກະດີໃຈທີ່ເຫັນເຮົາເປັນແບບນີ້ຄືນ ມີຄວາມສຸກຄືນ. ແລ້ວກະປັດຈຸບັນນີ້ເຮົາບໍ່ໄດ້ຕິດຕໍ່ຫຍັງນຳເຂົາແລ້ວເນາະນ້ອງ ແມ່ນບໍ່? ໂດຍ ແມ່ນ ອັນເດນກັນໄປເບິດແລ້ວທຸກຢ່າງເລີຍ. ຕອນນີ້ນ້ອງມີແຟນໃໝ່ລະ? ໂດຍ ນ້ອງມີແລ້ວ. ແຕ່ມັນບໍ່ໄດ້ມີຫຍັງຄ້າງຄາໃຈບໍ ຫຼືແນວໃດ? ໂດຍ ທີ່ຮູ້ສຶກວ່າມັນເປັນແຜໃນໃຈເຮົາ ໜ້າຈະເປັນຍ້ອນຄຳສັນຍາທີ່ເຂົາເຈົ້າເຄີຍໄວ້ກັບເຮົາຫັ້ນນະ. ນ້ອງເລີຍຮູ້ສຶກວ່າແບບເຈົ້າບໍ່ໜ້າເວົ້າອອກມາເລີຍຫັ້ນນະ ເພາະວ່າເຈົ້າບໍ່ໄດ້ໜັກແໜ້ນກັບຄຳເວົ້າຂອງເຈົ້າເລີຍ. ເຈົ້າສາມາດຕັດຄວາມສຳພັນຖິ້ມໄດ້ງ່າຍໆ ເມື່ອເຈີບັນຫາຊີ້ນະ. ຖ້າຕິດໃຈກະຕິດໃຈແຕ່ສ່ຳນີ້ ແຕ່ວ່າກະບໍ່ເປັນຫຍັງແລ້ວ ຕອນນີ້ກະມີຄວາມສຸກດີກັບແຟນໃໝ່. ມີຄົນ ມີຄົນ. ບໍ່ ອັນນີ້ແຊໃນມຸມຂອງພວກອ້າຍເນາະ ມັນກະຈະມີໄລຍະຫ່າງ. ອ້າຍເຂົ້າໃຈທັງຄວາມຮູ້ສຶກຂອງນ້ອງ ແລ້ວກະເຂົ້າໃຈທັງຄວາມຮູ້ສຶກຂອງລາວ ເພາະວ່າເຮົາກະເຄີຍມີປະສົບການນີ້ຄືກັນ. ຄວາມຮູ້ສຶກຂອງນ້ອງຫັ້ນແມ່ນອ້າຍກະເຄີຍເຮັດ ຕອນເຮົາເປັນໄວລຸ້ນວ່າ ເຮົາເປັນແຟນກັນ ເຮົາເປັນ long distance ນັ້ນນະ relationship ກັນຫັ້ນນະ. ຕອນນັ້ນເຮົາເປັນໄວລຸ້ນເນາະ ເຮົາຈະແບບວ່າ ອຸ້ຍ ອີ່ຫຍັງວະ ແລ້ວກະບໍ່ເຄີຍມີແຟນຈັກເທື່ອ ຊິອາລົມປະມານວ່າ ເປັນຫຍັງຕ້ອງແບບ ເຮົາຕ້ອງສົ່ງໃຫ້ກັນເບິ່ງຕະຫຼອດ ໄປໃສຕ້ອງລາຍງານ. ຕອນໄວລຸ້ນເຮົາກະຊິເປັນຄົນຂີ້ລຳຄານໜ້ອຍໜຶ່ງ ກະແບບຟີລລິງຄືກັນກັບນ້ອງນີ້ແຫຼະ ວ່າເຮົາກະລົມກັນທຸກມື້ຢູ່ແລ້ວ ເປັນຫຍັງຊິວ່າໄປຫັ້ນໄປນີ້ ເຮົາຊິຕ້ອງມີຖ່າຍຮູບໄປ. ອັນນີ້ໃນຝັ່ງຂອງເຮົາເອງທີ່ເຮົາຄິດ. ຫຼັງຈາກນັ້ນເຮົາກະມາຄິດຄືນຫັ້ນແຫຼະວ່າ ທີ່ເຂົາເຈົ້ານັ້ນກະຄືຍ້ອນວ່າມັນຢູ່ໄກກັນຫັ້ນແຫຼະ ເຂົາກະຢາກໄດ້ຄວາມໝັ້ນໃຈຈາກເຮົາ ເພາະວ່າເຂົາກະບໍ່ຮູ້ວ່າເຮົາຊິໄປໃສ ຫຼືວ່າຈັ່ງໃດ. ການທີ່ວ່າມີຄວາມສຳພັນໄລຍະໄກແນວນີ້ນະ ມັນມີຄວາມລະແວງກັນຢູ່ແລ້ວ ຫຼາຍອີກ. ແມ່ນ ມັນຈະມີຄວາມລະແວງກັນເກີດຂຶ້ນ. ຈາກທີ່ຟັງເລື່ອງມາ ອ້າຍກະຄິດວ່າຜູ້ນັ້ນລາວກະຊິມີຄວາມລະແວງ ແລ້ວບວກກັບການທີ່ເຮົາໄປຕົວະອີກ ອັນນັ້ນແຮ່ງເປັນອີ່ຫຍັງທີ່ເພີ່ມໃນຄວາມບໍ່ໝັ້ນໃຈ ຄວາມບໍ່ເຊື່ອໃຈຫຼາຍຂຶ້ນອີກ. ອັນນີ້ກະຄືເຮົາເວົ້າໃນມຸມມອງທີ່ວ່າທັງສອງມຸມມອງ ມຸມມອງຂອງນ້ອງນຳ ແລ້ວກະມຸມມອງຄວາມຮູ້ສຶກຂອງລາວນຳ ຈາກທີ່ວ່າພວກອ້າຍຟັງມາ. ເພາະສະນັ້ນ ໃຜທີ່ຈະມີຄວາມສຳພັນໄລຍະໄກແນວນີ້ຫັ້ນນະ ເອົາຈິງໆເລີຍ ຄືໃຜທີ່ວ່າຜ່ານໂຕນີ້ໄປໄດ້ນະ ກະນັບຖືກັບເຈົ້າແທ້ໆວ່າ ມັນຕ້ອງມີຄວາມໜັກແໜ້ນກັບສອງຄົນນີ້ນະ ຕ້ອງໜັກແໜ້ນຫຼາຍທີ່ສຸດ. ບໍ່ຊັ້ນລະແມ່ນມີຄວາມແບບວ່ານ້ອຍໃຈເກີດຂຶ້ນແນ່ນອນ. ສົມມຸດວ່າເວລາເຮົາແບບວ່າໂທຫາແລ້ວບໍ່ຮັບນີ້ ຄິດລະໃດ ຄິດໄປຕ່າງໆນານາລະ ໂອ້ຍ ເກີດຫຍັງຂຶ້ນຫວາ ໂອ້ ປົກກະຕິ ເອົ້າ ມັນເປັນຫຍັງຄືເຮັດຈັ່ງຊີ້ ເປັນຫຍັງຄືບໍ່ຮັບ ໄປຢູ່ໃສ ໄປຢູ່ກັບໃຜ ຫຼືວ່າຈັ່ງຊັ້ນ ແຮ່ງເປັນໂຕສຸມເຊື້ອໄຟຄວາມຄິດຫຼາຍ. ແຕ່ທັງນີ້ທັງນັ້ນກະຄືວ່າຫັ້ນແຫຼະວ່າ ຖ້າຫາກວ່າຕົກລົງກັນແລ້ວວ່າຊິແບບຄົບກັນຈັ່ງຊີ້ນະ ເຮົາກະຕ້ອງເຮັດສັນຍາທີ່ວ່າອ້າຍເວົ້ານະ ກະຄືເຮັດໃຫ້ມັນໄດ້ ຕາມທີ່ເຮົາບອກ. ຄັນສົມມຸດວ່າເຮົາລົມກັນແລ້ວວ່າ ເຮົາຊິມີການສົ່ງຫາກັນເດີ ເຮົາຊິມີການໂທຫາກັນ ເຮົາຊິອັນນັ້ນກັນ ເຮັດໃຫ້ມັນໄດ້ແບບນັ້ນ ເພື່ອວ່າໃຫ້ແຕ່ລະຄົນນະເຫັນວ່າຕ່າງຝ່າຍຕ່າງພະຍາຍາມແທ້ໆ. ຄືສົມມຸດບອກວ່າຊິໂທຫາເດີ ຫຼັງຈາກທີ່ວ່າໄປຫັ້ນມາ ກໍຕ້ອງເຮັດຕາມນັ້ນ. ເພາະວ່າເຮົາກໍເຄີຍເຈີ ເຮົາກໍເຄີຍເປັນຄືນ້ອງນີ້ເລີຍ ກໍຄືແບບວ່າຊິໄປນີ້ເດີ ແລ້ວຊິໂທຫາ ແລ້ວຊິບອກ ສົ່ງບອກວ່າຮອດແລ້ວ ແລ້ວຊິອັນນັ້ນຫາ ແຕ່ວ່າເຮົາໄປແລ້ວເຮົາກໍລືມ ເຮົາກໍບໍ່ໄດ້ນັ້ນ ເຮົາກໍເອັນຈອຍກັບໝູ່ເຮົາ ແລ້ວກໍຫຼັງຈາກນັ້ນເຮົາກໍຊິແບບມິດໆງຽບໆ ແລ້ວອາລົມແບບເຂົາເຈົ້າກໍຊິຟີລບໍ່ຈອຍປານໃດ. ອັນນີ້ປະສົບການຕົວຈິງ. ທີ່ວ່ານ້ອງໂທມານີ້ ນ້ອງໂທມາແມ່ນເພື່ອຢາກແຊຊື່ໆບໍ່ ຫຼືວ່າເພື່ອຢາກປຶກສາ ຫຼືວ່າເພື່ອຢາກເຮັດຫຍັງ? ໜຶ່ງມາກໍຄືຢາກແຊໃຫ້ຟັງວ່າ ຄັ້ງໜຶ່ງຂອງເດັກນ້ອຍອາຍຸ 17 18 ປີ ເຄີຍເຈີເລື່ອງແບບນີ້ມາ. ກໍຊິມີແຕ່ໃຫ້ກຳລັງໃຈແຫຼະເນາະ ເພາະວ່າເລື່ອງຈັ່ງຊີ້ ຄັນໃຜບໍ່ເຈີກັບຕົວເອງກໍບໍ່ເຂົ້າໃຈ. ແຕ່ ບໍ່ມີທາງ ແມ່ນ ບໍ່ມີທາງຮັບຮູ້ໄດ້ ຄັນບໍ່ເຈີກັບຕົວເອງ. ແມ່ນ ທີ່ນ້ອງຢາກໂທມາເລົ່າແມ່ນຢູ່ວ່າ ເຂົ້າໃຈວ່ານ້ອງຢາກແຊ ແຕ່ວ່າມັນກໍອາດຈະມີອີ່ຫຍັງຕິດຄ້າງໃນໃຈແຫຼະ ຈຶ່ງເຮັດໃຫ້ເຮົາຢາກເວົ້າເລື່ອງນີ້ກັບໃຜຄົນໃດຄົນໜຶ່ງຫັ້ນເນາະ. ກະຂອບໃຈທີ່ເລືອກທີ່ຈະເປັນພວກເຮົາ ກະຢາກໃຫ້ນ້ອງບໍ່ຕ້ອງໄປຄິດແບບວ່າ ເປັນຫຍັງຕອນນັ້ນກູຄືບໍ່ເຮັດໃຫ້ມັນດີກວ່ານີ້ຫວາ ແລ້ວເປັນຫຍັງເຂົາຄືເວົ້າຈັ່ງຊັ້ນກັບເຮົາ ອີ່ຫຍັງຈັ່ງຊີ້ນະ. ໃຫ້ມັນເປັນປະສົບການແຫຼະເນາະ ວ່າໃນຄວາມຮັກທາງໄກແບບຊີ້ນະ ຄວາມເຊື່ອໃຈກັນຫັ້ນນະ ມັນຕ້ອງມາອັນດັບໜຶ່ງອະ ມັນຕ້ອງຫຼາຍແທ້ໆ. ແມ່ນຢູ່ເຮົາບໍ່ໄດ້ຕັ້ງໃຈຕົວະເຂົາ ໃນອັນນີ້ເບິ່ງໃນມຸມຂອງເຂົາເນາະ ແລ້ວກໍເບິ່ງໃນມຸມຂອງເຮົາ ແບບວ່າເຮົາບໍ່ໄດ້ຕັ້ງໃຈຕົວະເຂົາ ແຕ່ວ່າບອກຄວາມຈິງເຂົາໄປໂລດວ່າເຮົາລືມຈັ່ງຊັ້ນຈັ່ງຊີ້ຫຍັງຫັ້ນນະ ແລະອະທິບາຍອັນນັ້ນ ອ້າຍວ່າເຂົາເຈົ້າໜ້າຈະເຂົ້າໃຈໄດ້ຫຼາຍກວ່າທີ່ເຮົາຈະໄປເລືອກເຮັດແນວນັ້ນຫັ້ນນະ. ແຕ່ການທີ່ເຂົາເຈົ້າຮູ້ແລ້ວວ່າເປັນແນວນັ້ນແລ້ວ ເຂົາເຈົ້າຕັດສິນໃຈແບບນັ້ນ ມັນກະອາດຈະບໍ່ໄດ້ແມ່ນຄວາມຜິດເຮົາດອກ ມັນກະຕ້ອງເປັນທັງສອງຫັ້ນແຫຼະ. ມີແຕ່ວ່າບໍ່ຢາກໃຫ້ໄປຄິດວ່າເສຍໃຈນັ້ນນູ່ນນີ້ ຕອນນີ້ເຮົາມີຄວາມສຸກແລ້ວ ກະເຮົາກະມີຄວາມສຸກຂອງເຮົາໄປ ເຮົາໃຊ້ຊີວິດໃໝ່ ແລ້ວເອົາຕົວນັ້ນເປັນປະສົບການດີກວ່າ. ແລ້ວຕອນນີ້ມັນຫາກະຜ່ານມາປີດຽວ ປີດຽວ ບາງເທື່ອມັນອາດບໍ່ໄດ້ລືມເລື່ອງບາງເລື່ອງນະ ຜ່ານໄປ 5 ປີ 6 ປີ ແລ້ວກໍຍ້ອນກັບມາເບິ່ງ ມັນແມ່ນຕອນນັ້ນໂຄດຕະຫຼົກເລີຍວ່າ ກູແມ່ງກູຊິຂ້າຕົວຕາຍຍ້ອນຜູ້ຊາຍຄົນດຽວນີ້ ແລ້ວຕອນນີ້ກູໂຄດມີຄວາມສຸກເລີຍຫັ້ນນະ ກັບແຟນຄົນໃໝ່ກູ ຫຍັງປະມານນີ້ ແບບວ່າຄັນກູຂ້າຕົວຕາຍໄປຕອນນັ້ນ ແລ້ວກູຊິມີຄວາມສຸກຕອນນີ້ບໍ່ຫັ້ນນະ. ມັນໃຫ້ມັນເປັນປະສົບການຊີວິດເຮົາແຫຼະ ມີແຕ່ວ່າກະນ້ອງກະເກັ່ງແລ້ວທີ່ຜ່ານມັນມາໄດ້. ມີຄົນມີປະສົບການຕົງນະ ນັ່ງນຳກັນນີ້ນະ. ບໍ່ມີຫຍັງຢາກຈະເວົ້າຫຍັງຫຼາຍ ເພາະວ່າມັນຄ້າຍຄືກັນຫຼາຍເກີນໄປ ກໍເລີຍມີແຕ່ຢາກບອກນ້ອງຫັ້ນແຫຼະວ່າ ດີໃຈນຳນ້ອງທີ່ວ່າຜ່ານມາໄດ້ ດີໃຈນຳນ້ອງທີ່ວ່າເລີ່ມຕົ້ນຊີວິດໃໝ່ ດີໃຈນຳນ້ອງທີ່ວ່າມີຄວາມສຸກໄດ້ດ້ວຍໂຕຂອງນ້ອງເອງ. ສິ່ງທີ່ວ່າພາດມາກໍຄິດວ່າ ໂອເຄ ມັນກໍເປັນສ່ວນໜຶ່ງຂອງຊີວິດ ເຮົາບໍ່ສາມາດຍ້ອນກັບໄປ ແລະ ໄປແກ້ໄຂອະດີດໄດ້. ແຕ່ທັງນີ້ທັງນັ້ນຫັ້ນແຫຼະ ກໍບໍ່ຕ້ອງໄປຄິດດອກວ່າ ໂອເຄ ແບບເຮົາໄປເຮັດຫຍັງຜິດພາດຫຍັງມາບໍ່ ຫຼືວ່າອີ່ຫຍັງເຮັດໃຫ້ຊີວິດຜູ້ຊາຍຄົນໜຶ່ງເປັນອັນນັ້ນເປັນອັນນີ້ໄປ ບໍ່ຕ້ອງໄປຄິດຫຍັງຫຼາຍຂະໜາດນັ້ນ. ດ້ວຍໄວ ດ້ວຍຄຸນນະວຸດ ດ້ວຍຫຍັງຫຼາຍໆຢ່າງ ມັນຫາກຊິຂັດເກົາຂອງເຮົາໃຫ້ເຮົາເຂັ້ມແຂງຂຶ້ນ. ແລ້ວກໍດີໃຈທີ່ວ່ານ້ອງເຂົ້າມາແຊເນາະ ແລ້ວກໍຫວັງວ່າຜູ້ຊາຍຄົນນັ້ນອາດຈະຜ່ານມາເຫັນ ແມ່ນ ຫຼືວ່າອາດຈະອີ່ຫຍັງກໍແລ້ວແຕ່ ໄດ້ຟັງ ຮັບຟັງເລື່ອງລາວຂອງນ້ອງທີ່ວ່າແຊໄປ ກໍຄິດວ່າຄັນແມ່ນອ້າຍ ຄັນອ້າຍເປັນລາວ ສິ່ງທີ່ວ່າອ້າຍຢາກຈະຝາກກໍຄື ກໍຊິບໍ່ມີຫຍັງດອກ ນອກເໜືອຈາກຄວາມຫວັງດີ ກໍຕ່າງຄົນຕ່າງໃຊ້ຊີວິດຂອງກັນໄປ ກໍເປັນກຳລັງໃຈໃຫ້ກັນໃນການເຮັດວຽກເຮັດງານເນາະ ໃຊ້ຊີວິດຕົວເອງໃຫ້ມັນດີ ຮັກສາຕົວເອງ ອີ່ຫຍັງຫັ້ນ ປະມານນັ້ນ. ແລ້ວມີຫຍັງຢາກຈະຝາກບໍ່ ປິດທ້າຍໃນລາຍການຂອງພວກເຮົາ ຄັນສົມມຸດວ່າລາວຜ່ານມາເບິ່ງວິດີໂອນີ້? ຖ້າລາວຜ່ານມາກໍໜ້າຈະບອກລາວວ່າ ຕອນນັ້ນຮູ້ສຶກຮັກລາວອີ່ຫຼີ ຈົນບໍ່ຄິດເຜື່ອໃຈຫຍັງເລີຍ ແຕ່ວ່າກະບໍ່ເປັນຫຍັງ ເລື່ອງທີ່ຜ່ານມາມັນຜ່ານມາແລ້ວ ກະໃຫ້ມັນຜ່ານໄປ. ທຸກມື້ນີ້ກະຍັງຫວັງດີກັບລາວ ຢາກໃຫ້ລາວໄດ້ມີຄອບຄົວແບບທີ່ລາວຄິດໄວ້ ປະມານນັ້ນ ກະຍັງເປັນຫ່ວງ ແລ້ວກະຫວັງດີນຳສະເໝີ. ໂອເຄ ຄັນວ່າໃຜຄິດວ່າເລື່ອງລາວມັນຄ້າຍຄຶງກັບຕົວເອງ ກໍລອງຄອມເມັນກັນຢູ່ໃນຄອມເມັນເບິ່ງ ບາງທີນ້ອງອາດຈະໄປສ່ອງໆເບິ່ງ ແຕ່ບໍ່ສະໜັບສະໜູນເດີ ຈະມີແຟນແລ້ວ ຈະຊິໄປອັນນັ້ນຫຍັງຄືນ. ບໍ່ແມ່ນພິທີກອນເຮົາຊິໄປຄອມເມັນເອງບໍ່ເລື່ອງລາວ ເນາະ ເພາະວ່າເລື່ອງມັນໃກ້ຄຽງກັນຫຍັງຫຼາຍ ອ້າຍກໍເລີຍບໍ່ກ້າມີຄອມເມັນຫຍັງຫຼາຍ. ອ້າຍໂອລາວເປັນຜູ້ຊາຍຄົນນັ້ນນ້ອງ. ໂອເຄເນາະ ມີແຕ່ວ່າຂອບໃຈນ້ອງຫຼາຍໆ ທີ່ວ່າໂທເຂົ້າມາແຊປະສົບການນຳພວກເຮົາ. ເອີຍ ນ້ອງໂທມາແຕ່ໃສ? ໂທມາແຕ່ບ້ານ. ໂອ້ຍ ເລ່ນແລ້ວນະ.